ວັນທີ 14 ທັນວາ 2025 ທ່ານ ສຸວັດ ມະຫາວົງສະນັນ ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ ໂດຍໃຫ້ຮູ້ວ່າ ອົງການປົກຄອງແຂວງອຸດົມໄຊ ຮ່ວມກັບບໍລິສັດ CNP ສຳຫຼວດ ແລະ ຂຸດຄົ້ນບໍ່ແຮ່ຈຳກັດ ຈະໄດ້ຈັດງານບຸນປະເພນີບັນດາເຜົ່າ ເພື່ອສົ່ງເສີມການທ່ອງທ່ຽວແຂວງອຸດົມໄຊ ປະຈຳປີ 2026 ຂຶ້ນ ຢູ່ທີ່ເດີ່ນສະໜາມກິລາເທດສະບານແຂວງ ໃນລະຫວ່າງວັນທີ 15 ຫາ 19 ມັງກອນ 2026. ການຈັດກິດຈະກຳໃນຄັ້ງນີ້ ກໍເພື່ອເປັນການປົກປັກຮັກສາ, ອະນຸລັກວັດທະນະທຳ, ຮີດຄອງປະເພນີອັນດີງາມຂອງປະຊາຊົນບັນດາເຜົ່າ ໃນການຈັດງານບຸນປະເພນີຂອງຕົນ ໃຫ້ມີບັນຍາກາດເບີກບານມ່ວນຊື່ນ, ທັງເປັນການເຕົ້າໂຮມຄວາມສາມັກຄີປອງດອງບັນດາເຜົ່າພາຍໃນແຂວງໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນ, ມີການແລກປ່ຽນສິລະປະວັດທະນະທຳພາຍໃນ ແລະ ຕ່າງປະເທດ, ເປັນການສົ່ງເສີມດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ເຂົ້າມາທ່ອງທ່ຽວທາງດ້ານປະຫວັດສາດ, ທາງດ້ານວັດທະນະທຳ ແລະ ທຳມະຊາດຢູ່ແຂວງອຸດົມໄຊ ໃຫ້ນັບມື້ນັບຫຼາຍຂຶ້ນ, ພ້ອມເປັນການຊຸກຍູ້ການພັດທະນາເສດຖະກິດສັງຄົມພາຍໃນແຂວງ, ເປັນການສ້າງຂະບວນການຄຳນັບຮັບຕ້ອນ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ການດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງສູນກາງພັກ. ເຊິ່ງກິດຈະກຳພາຍໃນງານຈະປະກອບມີ ທ່ຽວຊົມເຮືອນຈຳລອງ ແລະ ບຸນປະເພນີຂອງບັນດາເຜົ່າ, ວາງສະແດງສິນຄ້າກະສິກຳ ແລະ ງານຕະຫຼາດນັດ, ສະແດງສິລະປະວັນນະຄະດີ, ແລກປ່ຽນພາຍໃນ ແລະ ຕ່າງປະເທດ, ເວທີສົນທະນາແລກປ່ຽນບົດຮຽນທາງດ້ານການຄ້າ, ການລົງທຶນ ແລະ ການທ່ອງທ່ຽວ. ກິດຈະກຳດັ່ງກ່າວຈະມີພິທີເປີດຢ່າງເປັນທາງການໃນຕອນແລງເວລາ 17 ໂມງຂອງວັນທີ 17 ມັງກອນ 2026 ນີ້. ໃນໂອກາດນີ້ ທ່ານຍັງໄດ້ຮຽກຮ້ອງໃຫ້ບັນດານັກທຸລະກິດ, ຜູ້ປະກອບການ, ໂຮງແຮມ, ເຮືອນພັກ, ຮ້ານອາຫານ, ການບໍລິການດ້ານຕ່າງໆ, ຕະຫຼອດຮອດປະຊາຊົນບັນດາເຜົ່າພາຍໃນແຂວງອຸດົມໄຊ ໃຫ້ເປັນເຈົ້າການຕ້ອນຮັບແຂກຄົນ, ນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ, ພ້ອມທັງເຊີນຊວນມວນຊົນທຸກທົ່ວໜ້າ ໃຫ້ຫາໂອກາດເຂົ້າຮ່ວມ ແລະ ທ່ຽວຊົມງານດັ່ງກ່າວ ໃຫ້ມີບັນຍາກາດຟົດຟື້ນ. ການແລ້ວ. ພິທີເປີດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ໄດ້ຈັດຂຶ້ນໃນວັນທີ 14 ທັນວາ 2025 ຢູ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ ພາຍໃຕ້ການເປັນປະທານຮ່ວມຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຄະນະກຳມະການຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ແລະ ທ່ານ ທອງສະໜິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ. ໃຫ້ກຽດເຂົ້າຮ່ວມມີ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍພັນລະຍາ, ມີການນຳຂັ້ນສູງພັກລັດສູນກາງ ນະຄອນຫຼວງວຽງຈັນ, ຄະນະນຳ, ຄູຝຶກ ແລະ ນັກກິລາທີ່ມາຈາກ 17 ແຂວງ ໜຶ່ງນະຄອນຫຼວງ ພ້ອມດ້ວຍມວນຊົນເປັນຈຳນວນຫຼາຍ. ພິທີທາງການໄດ້ເລີ່ມຕົ້ນຂຶ້ນດ້ວຍຂະບວນກ້ອນກຳລັງປ້າຍຊົມເຊີຍງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຫຼື ນະຄອນຫຼວງວຽງຈັນພາຣາເກມ 2025, ຂະບວນທຸງຊາດ, ທຸງກິລາ ແລະ ທຸງສັນຍະລັກ, ພ້ອມດ້ວຍຂະບວນກ້ອນກຳລັງຂອງຄະນະນຳ, ຄູຝຶກ ແລະ ນັກກິລາທີ່ມາຈາກ 17 ແຂວງ ແລະ ໜຶ່ງນະຄອນຫຼວງວຽງຈັນ ເຂົ້າສູ່ສະໜາມ. ຫຼັງຈາກນັ້ນ, ທ່ານ ອາດສະພັງທອງ ສີພັນດອນ ໄດ້ລາຍງານສະພາບການກະກຽມຄວາມພ້ອມ ແລະ ໃຫ້ຮູ້ເຖິງຄວາມໝາຍຄວາມສຳຄັນຂອງການຈັດງານມະຫະກຳກິລາຄັ້ງນີ້. ບາງຕອນທ່ານໃຫ້ຮູ້ວ່າ, ງານມະຫະກຳກິລາຄົນພິການແຫ່ງຊາດ ແມ່ນການແຂ່ງຂັນກິລາຫຼາຍປະເພດຮ່ວມກັນຕາມລະບຽບກຳນົດ, ແມ່ນຈັດຂຶ້ນໃນທຸກໆ 3 ປີ ພາຍຫຼັງສິ້ນສຸດການຈັດງານມະຫະກຳກິລາແຫ່ງຊາດແຕ່ລະຄັ້ງ, ເພື່ອເປັນການສົ່ງເສີມສິດທິຄວາມເທົ່າທຽມຂອງຄົນພິການ ແລະ ຄົນບໍ່ພິການ ໃນການປະກອບສ່ວນເຂົ້າໃນຂະບວນການເຄື່ອນໄຫວກິລາກາຍະກຳ ເພື່ອສຸຂະພາບ ແລະ ມິດຕະພາບຂອງມວນມະນຸດພວກເຮົາ. ການຈັດງານມະຫະກຳກິລາຄົນພິການແຫ່ງຊາດໃນຄັ້ງນີ້ ແມ່ນເພື່ອແນໃສ່ເຮັດໃຫ້ສຸຂະພາບຂອງທຸກຄົນແຂງແຮງ, ໄດ້ຄວາມຊົງຈຳທີ່ດີ, ໄດ້ໄມຕີຈິດມິດຕະພາບ ແບບສະຫາຍອ້າຍນ້ອງເພື່ອນຮ່ວມຊາດດຽວກັນ. ສຳຄັນແມ່ນເຮັດໃຫ້ຄົນຢູ່ໃນສັງຄົມຮັບຮູ້ບົດບາດ, ຄວາມສາມາດຂອງຄົນພິການຢູ່ໃນເວທີສາກົນ, ກໍຄືຢູ່ໃນຂະບວນກິລາກາຍະກຳທັງພາຍໃນ ແລະ ຕ່າງປະເທດ, ເປັນຜົນງານປະກອບສ່ວນທີ່ສຳຄັນເຂົ້າ ຂົ້າໃນການສ້າງສາພັດທະນາປະເທດຊາດ. ນອກຈາກນີ້, ການຈັດງານມະຫະກຳກິລາຄົນພິການແຫ່ງຊາດ ຍັງເປັນການຄັດເລືອກເອົານັກກິລາທີ່ມີພອນສະຫວັນ, ຄັດເລືອກໄດ້ນັກກິລາທີ່ມີສະຖິຕິ ເພື່ອສ້າງເປັນນັກກິລາລະດັບຊາດ ສົ່ງເຂົ້າຮ່ວມການແຂ່ງຂັນກິລາຄົນພິການໃນລະດັບຕ່າງໆຢູ່ຕ່າງປະເທດ. ພິເສດການແຂ່ງຂັນຄັ້ງນີ້ແມ່ນຄັດເລືອກເອົານັກກິລາທີ່ດີເດັ່ນ, ມີພອນສະຫວັນເຂົ້າຮ່ວມແຂ່ງຂັນໃນລະດັບອາຊຽນພາຣາເກມຄັ້ງທີ 13 ທີ່ປະເທດໄທໃນເດືອນມັງກອນ 2026 ທີ່ຈະມາເຖິງນີ້. ງານມະຫະກຳກິລາແຫ່ງຊາດຄົນພິການ ແມ່ນການແຂ່ງຂັນກິລາຫຼາຍປະເພດຮ່ວມກັນຕາມລະບຽບກຳນົດ, ແມ່ນຈັດຂຶ້ນໃນທຸກໆ 3 ປີ ພາຍຫຼັງສິ້ນສຸດການແຂ່ງຂັນກິລາແຫ່ງຊາດແຕ່ລະຄັ້ງ ເພື່ອເປັນການສົ່ງເສີມສິດທິຄວາມເທົ່າທຽມໃນການປະກອບສ່ວນເຂົ້າຮ່ວມການເຄື່ອນໄຫວກິລາກາຍະກຳ ເພື່ອສຸຂະພາບມິດຕະພາບຂອງມວນມະນຸດເຮົາ. ການຈັດງານຄັ້ງນີ້ແມ່ນເພື່ອແນໃສ່ໃຫ້ສຸຂະພາບຂອງທຸກຄົນແຂງແຮງ, ໄດ້ຄວາມຊົງຈຳທີ່ດີ, ໄດ້ມີຈິດມິດຕະພາບແບບສະຫາຍອ້າຍນ້ອງ, ເພື່ອນຮ່ວມຊາດດຽວກັນ. ສຳຄັນແມ່ນໃຫ້ທຸກຄົນໃນສັງຄົມໄດ້ຮັບຮູ້ເຂົ້າໃຈຕໍ່ບົດບາດຄວາມສາມາດຂອງຄົນພິການໃນເວທີສາກົນ, ກໍຄືໃນຂະບວນກິລາກາຍະກຳທັງພາຍໃນ ແລະ ຕ່າງປະເທດ, ເປັນຜົນງານປະກອບສ່ວນທີ່ສຳຄັນເຂົ້າໃນການສ້າງສາພັດທະນາວົງການກິລາລາວ. ໂອກາດດຽວກັນ, ທ່ານ ສອນໄຊ ສີພັນດອນ ໄດ້ຕາງໜ້າການນຳພັກລັດ ແລະ ຄະນະກຳມະການຈັດການແຂ່ງຂັນ ກ່າວເປີດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ວ່າ, ຕາງໜ້າລັດຖະບານຂໍສະແດງຄວາມຊົມເຊີຍມາຍັງນະຄອນຫຼວງວຽງຈັນເຈົ້າພາບ, ກະຊວງສຶກສາທິການ ແລະ ກິລາ, ຄະນະຮັບຜິດຊອບຈັດງານ ແລະ ຄະນະນັກກິລາຄົນພິການ ທີ່ໄດ້ເປັນເຈົ້າການກະກຽມຄວາມພ້ອມຮອບດ້ານ, ສາມາດເຮັດໃຫ້ງານມະຫະກຳກິລາຄັ້ງນີ້ໄຂຂຶ້ນຕາມກຳນົດເວລາທີ່ວາງໄວ້. ພາກລັດເຮົາເຫັນແຈ້ງບົດບາດຄວາມສຳຄັນຂອງຄົນພິການ, ຈຶ່ງໄດ້ຈັດງານແຂ່ງຂັນກິລາຄັ້ງນີ້ເພື່ອສົ່ງເສີມຄວາມເທົ່າທຽມກັນລະຫວ່າງຄົນພິການ ແລະ ບໍ່ພິການ. ຫວັງວ່າງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ນີ້ ຈະປະສົບຜົນສຳເລັດຢ່າງຈົບງາມ ແລະ ອົບເອື້ອໄປດ້ວຍຄວາມສາມັກຄີ, ມິດຕະພາບ ແລະ ຄວາມເບີກບານມ່ວນຊື່ນ. ນະໂອກາດອັນສະຫງ່າລາສີ ແລະ ໄດ້ເລີກງາມຍາມດີແລ້ວ, ຂ້າພະເຈົ້າຂໍປະກາດເປີດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ໃນຄັ້ງນີ້ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ພາຍຫຼັງນາຍົກລັດຖະມົນຕີກ່າວເປີດພິທີຢ່າງເປັນທາງການແລ້ວ, ຕາງໜ້າຄະນະກຳມະການຕັດສິນນັກກິລາໄດ້ຂຶ້ນກ່າວຄຳປະຕິຍານຕົນເອງ. ຫຼັງຈາກນັ້ນ, ທວນໄຟແຫ່ງສັນຍະລັກງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ໄດ້ຖືກຈູດຂຶ້ນໃສ່ອ່າງທວນໄຟ. ນັ້ນສະແດງວ່າງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຫຼື ນະຄອນຫຼວງວຽງຈັນພາຣາເກມ 2025 ໄດ້ເລີ່ມຂຶ້ນຢ່າງເປັນທາງການແລ້ວ. ນອກນີ້, ພິທີໄດ້ຮັບຊົມການສະແດງສິລະປະວັດທະນະທຳ ປະກອບມີບົດຟ້ອນສາມລາຍການຄື ເຂົ້າໜຽວສຽງແຄນ, ສະເໜ່ເມືອງລາວ, ສາມັກຄີ, ມີພະລັງ ແລະ ຄວາມຫວັງ, ບວກກັບຮ້ອງເພງອີກຫ້າລາຍການຄື ຮ້ອງດ່ຽວຊາຍ ໄດ້ຮັບນະໂຍບາຍແຕ່ບໍ່ເຫັນໜ້າ, ຮ້ອງຄູ່ຍິງຊາຍ ສູ້ດ້ວຍຫົວໃຈ, ລຳເດີນດ່ຽວຍິງ ວາສະໜາໜ້ອຍ, ຮ້ອງດ່ຽວຊາຍ ເລືອກເກີດບໍ່ໄດ້ ແລະ ຮ້ອງລວມໝູ່ຊາຍ ວຽງຈັນພົບກັນຕື່ມອີກ. ສຳລັບງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຫຼື ນະຄອນຫຼວງວຽງຈັນພາຣາເກມ 2025 ເລີ່ມແຂ່ງຂັນຢ່າງເປັນທາງການໃນລະຫວ່າງວັນທີ 14 ຫາ 18 ທັນວານີ້, ມີທັງໝົດເກົ້າປະເພດກິລາຄື: ຍົກນ້ຳໜັກ, ແລ່ນລານ, ລອຍນ້ຳ, ບານບ່ວງລໍ້ເລື່ອນ, ກົນບານ, ບອດເຊຍ, ບານເຕະຄົນພິການຕາຫ້າຄົນ, ກິລາດອກປີກໄກ່ ແລະ ກິລາຟັນດາບ. ມີການແຂ່ງຂັນທັງໝົດ 122 ລາຍການ, ຊິງໄຊຫຼຽນຄຳ, ຫຼຽນເງິນ ແລະ ຫຼຽນທອງຢ່າງລະ 172 ຫຼຽນ. ມີຄະນະນັກກິລາມາຈາກ 17 ແຂວງ, ໜຶ່ງນະຄອນຫຼວງເຂົ້າຮ່ວມ. ໃນນັ້ນມີຄະນະນຳ, ຄູຝຶກ, ຜູ້ຊ່ວຍ 395 ທ່ານ ແລະ ນັກກິລາ 313 ທ່ານ, ລວມທັງໝົດ 708 ທ່ານ. ກຳນົດເອົາພະທາດຫຼວງເປັນສັນຍະລັກ ແລະ ກຳນົດເອົານົກຍູງເປັນສັດນຳໂຊກ. ໃນວັນທີ 13 ທັນວາຜ່ານມາ, ທີ່ສູນກິລາໃນຮົ່ມບູຢອງ ວິທະຍາເຂດດົງໂດກ ນະຄອນຫຼວງວຽງຈັນ ໄດ້ມີການຈັດການແຂ່ງຂັນກິລາຍົກນ້ຳໜັກ ໃນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຫຼື ນະຄອນຫຼວງວຽງຈັນພາຣາເກມ 2025 ທີ່ນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບ ໄດ້ເປີດສາກຂຶ້ນຢ່າງເປັນທາງການ. ໃນການແຂ່ງຂັນຄັ້ງນີ້ ແມ່ນມີການຊິງຫຼຽນຄຳທັງໝົດ 11 ຫຼຽນ, ໃນນັ້ນມີ 12 ແຂວງ ແລະ ໜຶ່ງເຈົ້າພາບນະຄອນຫຼວງວຽງຈັນເຂົ້າຮ່ວມແຂ່ງຂັນ ປະກອບມີ ແຂວງສະຫວັນນະເຂດ, ຈຳປາສັກ, ເຊກອງ, ອັດຕະປື, ຄຳມ່ວນ, ສາລະວັນ, ຜົ້ງສາລີ, ອຸດົມໄຊ, ບໍລິຄຳໄຊ, ໄຊຍະບູລີ, ຫຼວງນ້ຳທາ, ໄຊສົມບູນ ແລະ ນະຄອນຫຼວງວຽງຈັນ. ການແຂ່ງຂັນໃນມື້ທຳອິດນີ້ແມ່ນມີການຊິງໄຊທັງໝົດຫົກລາຍການ ປະກອບມີ ຫຸ່ນນ້ຳໜັກ 41 ກິໂລກຣາມຍິງ, ຫຸ່ນນ້ຳໜັກ 45 ກິໂລຍິງ, ຫຸ່ນນ້ຳໜັກ 50 ກິໂລຍິງ, ຫຸ່ນນ້ຳໜັກ 55 ກິໂລຍິງ, ຫຸ່ນນ້ຳໜັກ 49 ກິໂລກຣາມຊາຍ ແລະ ຫຸ່ນນ້ຳໜັກ 54 ກິໂລຊາຍ. ສ່ວນໃນວັນທີ 14 ຫາ 15 ທັນວາ 2025 ຈະມີການຊິງໄຊຫ້າລາຍການຄື ຫຸ່ນນ້ຳໜັກ 59 ກິໂລກຣາມຊາຍ, ຫຸ່ນນ້ຳໜັກ 65 ກິໂລຊາຍ, ຫຸ່ນນ້ຳໜັກ 61 ກິໂລຍິງ, ຫຸ່ນນ້ຳໜັກ 72 ກິໂລຊາຍ ແລະ ຫຸ່ນນ້ຳໜັກ 80 ກິໂລກຣາມຊາຍ. ໃນວັນທີ 12 ທັນວາ 2025 ທ່ານ ບຸນມີ ລີຊົວເພຍ ຫົວໜ້າຫ້ອງການການເງິນເມືອງໄຊ, ຮອງຫົວໜ້າຄະນະຊີ້ນຳສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ຂັ້ນເມືອງ ໄດ້ໃຫ້ຮູ້ວ່າ ການຈັດຕັ້ງປະຕິບັດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ສຳລັບຢູ່ເມືອງໄຊມີຈຳນວນ 97 ບ້ານ, ເຂດສຳຫຼວດທັງໝົດ 77 ເຂດ, ຄະນະຮັບຜິດຊອບການສຳຫຼວດພົນລະເມືອງ 157 ທ່ານ, ຄາດຄະເນທີ່ຢູ່ອາໄສທີ່ຈະສຳຫຼວດ 27,746 ທີ່ຢູ່ອາໄສ. ໃນການສຳຫຼວດພົນລະເມືອງແມ່ນເລີ່ມແຕ່ວັນທີ 3 ພະຈິກ ຫາ 9 ທັນວາ 2025 ສາມາດປະຕິບັດສຳເລັດ 100 ສ່ວນຮ້ອຍ, ໃຊ້ເວລາທັງໝົດ 35 ວັນ, ສຳເລັດກ່ອນກຳນົດ 5 ວັນ. ຂໍ້ມູນຈາກການສຳຫຼວດຕົວຈິງປະກອບມີ 22,134 ທີ່ຢູ່ອາໄສ ເທົ່າກັບ 80 ສ່ວນຮ້ອຍຂອງແຜນຄາດຄະເນທີ່ຢູ່ອາໄສທີ່ຈະສຳຫຼວດ ມີ 19,532 ຄົວເຮືອນ, ພົນລະເມືອງທັງໝົດ 92,127 ຄົນ, ໃນນີ້ຊາຍ 47,006 ຄົນ, ຍິງ 45,121 ຄົນ. ການລົງສຳຫຼວດມີຂໍ້ສະດວກຫຼາຍຢ່າງໃນການຈັດຕັ້ງປະຕິບັດຄື ມີຂໍ້ຕົກລົງແຕ່ງຕັ້ງຄະນະຮັບຜິດຊອບຊີ້ນຳລວມ, ກອງເລຂາ, ນັກເດີນສຳຫຼວດ, ນັກກວດກາ ແລະ ຄູຝຶກ, ເຊິ່ງໄດ້ມີການຝຶກອົບຮົມທາງດ້ານທິດສະດີ ແລະ ພາກປະຕິບັດຕົວຈິງຕາມເຕັກນິກທຸກຂັ້ນຕອນ, ມີງົບປະມານ, ອຸປະກອນ ແລະ ເຄື່ອງມືຮັບໃຊ້ເຂົ້າໃນການສຳຫຼວດຢ່າງພຽງພໍ. ຄະນະຊີ້ນຳຂັ້ນແຂວງ, ຂັ້ນເມືອງ ໄດ້ລົງໃກ້ຊິດຕິດແທດ, ຊຸກຍູ້ຕິດຕາມເປັນປົກກະຕິ. ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນມີຄວາມເຂົ້າໃຈ ແລະ ໃຫ້ການຮ່ວມມືໃນການສະໜອງຂໍ້ມູນຕ່າງໆ ຕໍ່ນັກເດີນສຳຫຼວດເປັນຢ່າງດີ. ນັກເດີນສຳຫຼວດ ແລະ ນັກກວດກາສ່ວນຫຼາຍມີຄວາມເສຍສະຫຼະສູງ, ເປັນຕົ້ນແມ່ນການນຳໃຊ້ພາຫະນະສ່ວນຕົວປະກອບເຂົ້າໃນການເດີນສຳຫຼວດ ແລະ ມີຄວາມຮັບຜິດຊອບສູງຕໍ່ການປະຕິບັດໜ້າທີ່, ເຊິ່ງສະແດງອອກສາມາດປະຕິບັດສຳເລັດກ່ອນກຳນົດ. ໃນຄ່ຳຄືນຂອງວັນທີ 13 ທັນວາ 2025 ທີ່ນະຄອນຫຼວງວຽງຈັນ, ເຈົ້າພາບຈັດງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຫຼື ນະຄອນຫຼວງວຽງຈັນພາລາເກມ 2025 ໄດ້ຈັດງານພົບປະ ແລະ ຕ້ອນຮັບຄະນະນຳນັກກິລາບັນດາແຂວງ ແລະ ຜູ້ໃຫ້ການອຸປະຖຳ ໃຫ້ກຽດເຂົ້າຮ່ວມ ແລະ ກ່າວຕ້ອນຮັບໂດຍປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຈັດງານນະຄອນຫຼວງວຽງຈັນພາລາເກມ 2025, ທ່ານນາງ ຂັນທະລີ ສິລິພົງພັນ ປະທານຄະນະກຳມະການພາລາແລມປິກແຫ່ງຊາດລາວ, ຜູ້ຊີ້ນຳກຳມະການພິທີເປີດປິດ ແລະ ໂຄສະນາປະຊາສຳພັນ ແລະ ທ່ານ ວິລະວັນ ບຸນສຸກໄທ ຫົວໜ້າກົມກິລາມວນຊົນ, ພະລະ ແລະ ສິລະປະສຶກສາ, ກະຊວງສຶກສາທິການ ແລະ ກິລາ, ຫົວໜ້າກຳມະການເຕັກນິກຈັດການແຂ່ງຂັນ ພ້ອມດ້ວຍຄະນະຈັດງານແຂ່ງຂັນນະຄອນຫຼວງວຽງຈັນພາລາເກມ 2025. ໃນພິທີ, ທ່ານ ອາດສະພັງທອງ ສີພັນດອນ ໄດ້ກ່າວສະແດງຄວາມຍິນດີຕ້ອນຮັບ, ຊົມເຊີຍບັນດາຄະນະນຳກິລາບັນດາແຂວງ ແລະ ບັນດາບໍລິສັດຫ້າງຮ້ານ, ນິຕິບຸກຄົນທີ່ເປັນສ່ວນຮ່ວມໃນການເປັນເຈົ້າພາບຈັດງານຄັ້ງນີ້. ພ້ອມນັ້ນ, ໃນພິທີຍັງໄດ້ມີການມອບຮັບການອຸປະຖຳ ແລະ ມອບໃບກຽດຕິຄຸນໃຫ້ແກ່ຜູ້ໃຫ້ການສະໜັບສະໜູນອຸປະຖຳຊຸກຍູ້ນະຄອນຫຼວງວຽງຈັນພາລາເກມ 2025 ເຊິ່ງໃຫ້ຕາງໜ້າຮັບແມ່ນທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ຮອງປະທານຈັດງານ, ທັງເປັນຜູ້ຊີ້ນຳກຳມະການກອງເລຂານະຄອນຫຼວງວຽງຈັນພາລາເກມ 2025 ເຊິ່ງບັນດາພາກສ່ວນທີ່ມອບປະກອບມີ ແຂວງເຊກອງ 30 ລ້ານກີບ, ສະຫວັນນະເຂດ, ຈຳປາສັກ, ອັດຕະປື, ຊຽງຂວາງ, ຫຼວງນ້ຳທາ, ບໍ່ແກ້ວ, ຫຼວງພະບາງ ແລະ ແຂວງວຽງຈັນ ພາກສ່ວນລະ 20 ລ້ານກີບ. ແຂວງຜົ້ງສາລີ, ອຸດົມໄຊ, ບໍລິຄຳໄຊ, ໄຊຍະບູລີ, ສາລະວັນ, ຄຳມ່ວນ ແລະ ໄຊສົມບູນ ພາກສ່ວນລະ 10 ລ້ານກີບ ແລະ ແຂວງຫົວພັນ 5 ລ້ານກີບ. ບໍລິສັດລາວໂທລະຄົມມະນາຄົມມະຫາຊົນ ມອບ 210 ລ້ານກີບ, ໂຮງແຮມລາຊະວົງວັນດາວິດຕາ 54 ລ້ານກີບ, ບໍລິສັດເບຍລາວຈຳກັດ 33 ລ້ານກີບ, ບໍລິສັດພັດທະນາແຫຼ່ງທ່ອງທ່ຽວແບບອະນຸລັກທຳມະຊາດນ້ຳປ່ຽນຍົວລະປາ ຈຳກັດຜູ້ດຽວ 20 ລ້ານກີບ, ກາເຟພູເບ້ຍ 13 ລ້ານກີບ, ສະມາຄົມນ້ຳດື່ມນະຄອນຫຼວງວຽງຈັນ, ສະພາການຄ້າ ແລະ ອຸດສາຫະກຳນະຄອນຫຼວງວຽງຈັນ, ບໍລິສັດສວນວັດທະນະທຳຊຽງຂວັນ ຈຳກັດຜູ້ດຽວ, ໂຮງງານນ້ຳກ້ອນຈິດຈະເລີນ ພາກສ່ວນລະ 10 ລ້ານກີບ, ຫໍພິພິທະພັນສິລະປະລາວ ແລະ ຮ້ານຄຳພູວົງ ພາກສ່ວນລະ 5 ລ້ານກີບ. ໃນວັນທີ 12 ທັນວາ 2025 ຜ່ານມາ, ທ່ານນາງ ຟອງສະໝຸດ ຫົງວິຈິດ ເລຂາທິການສະພາປະຊາຊົນແຂວງບໍລິຄຳໄຊ ໄດ້ຕາງໜ້າຖະແຫຼງຂ່າວກ່ຽວກັບການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງບໍລິຄຳໄຊຊຸດທີ 4 ເຊິ່ງຈະໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 17 ຫາ 19 ທັນວາ 2025 ທີ່ຫ້ອງປະຊຸມສະພາປະຊາຊົນແຂວງບໍລິຄຳໄຊ. ກອງປະຊຸມໃນຄັ້ງນີ້ຈະໄດ້ດຳເນີນເປັນເວລາ 3 ວັນເຕັມ ເພື່ອຮັບຟັງການລາຍງານ, ພິຈາລະນາ, ຮັບຮອງເອົາຫຼາຍບັນຫາສຳຄັນທີ່ເປັນພື້ນຖານຂອງແຂວງ. ກອງປະຊຸມຍັງຈະໄດ້ຮັບຟັງການອະທິບາຍ, ຊີ້ແຈງຈາກການນຳຂອງແຂວງ, ພະແນກການທີ່ກ່ຽວຂ້ອງ, ປະກອບການປະກອບຄຳເຫັນ, ການຊັກຖາມຂອງບັນດາທ່ານສະມາຊິກສະພາປະຊາຊົນແຂວງ, ບັນດາເນື້ອໃນຕ່າງໆ ທີ່ກອງປະຊຸມຈະໄດ້ພິຈາລະນາຮັບຮອງໃນຄັ້ງນີ້ ລ້ວນແລ້ວແຕ່ມີຄວາມໝາຍຄວາມສຳຄັນໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານຂອງແຂວງ, ກໍຄືການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງສະພາປະຊາຊົນແຂວງ ໃນຖານະທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນ. ສະນັ້ນ, ຕາງໜ້າຄະນະປະຈຳສະພາປະຊາຊົນແຂວງ ຂໍຖືໂອກາດເຊີນຊວນທຸກພາກສ່ວນຂອງສັງຄົມ, ຕະຫຼອດເຖິງປະຊາຊົນບັນດາເຜົ່າ ຊາວແຂວງບໍລິຄຳໄຊ ຈົ່ງໃຫ້ການຕິດຕາມ, ສະໜັບສະໜູນ ເພື່ອເຮັດໃຫ້ກອງປະຊຸມຄັ້ງນີ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ພ້ອມນີ້, ໃນໄລຍະດຳເນີນກອງປະຊຸມຍັງຈະໄດ້ມີການຖ່າຍທອດສົດເນື້ອໃນທີ່ສຳຄັນ ຜ່ານສະຖານີວິທະຍຸກະຈາຍສຽງຂອງແຂວງ, ຜ່ານຊ່ອງທາງເຟສບຸກ ວິທະຍຸແຂວງບໍລິຄຳໄຊ ແລະ ເປີດກວ້າງການປະກອບຄຳເຫັນ, ຄຳສະເໜີຂອງບັນດາທ່ານມາຍັງກອງປະຊຸມ ຜ່ານໂທລະສັບສາຍດ່ວນໝາຍເລກ ປະທານໄກສອນ ພົມວິຫານ ເກີດໃນມື້ວັນທີ 13 ທັນວາ ປີ 1920 ທີ່ບ້ານນາເຊງ ເມືອງຄັນທະບູລີ ແຂວງສະຫວັນນະເຂດ ໃນຄອບຄົວທີ່ພໍ່ເປັນພະນັກງານລັດ ແລະ ແມ່ເປັນຊາວນາທີ່ຍຶດໝັ້ນໃນຫຼັກທຳຄຳສອນຂອງພຸດທະສາສະໜາ ແລະ ຮີດຄອງປະເພນີລາວ. ປະທານໄກສອນ ພົມວິຫານ ເປັນລູກຊາຍກົກຂອງຄອບຄົວ, ມີນ້ອງສາວສອງຄົນ. ຊີວິດເມື່ອເຍົາໄວຂອງປະທານໄກສອນ ພົມວິຫານ ແມ່ນຊີວິດອັນອົບອຸ່ນດ້ວຍຄວາມຮັກ ແລະ ຄວາມເອົາໃຈໃສ່ຂອງພໍ່ແມ່. ເພິ່ນໄດ້ຮັບການລ້ຽງດູ ແລະ ການອົບຮົມສັ່ງສອນຈາກພໍ່ແມ່ໃຫ້ເປັນເດັກດີມີວິໄນ ແລະ ໃຝ່ຫາການສຶກສາ. ເມື່ອອາຍຸ 7 ປີ, ເພິ່ນໄດ້ເຂົ້າຮຽນຊັ້ນປະຖົມພາສາລາວ, ຕໍ່ມາເປັນພາສາຝຣັ່ງ. ເພິ່ນໄດ້ຕັ້ງໃຈຮຽນ, ດຸໝັ່ນອ່ານໜັງສື, ເຄົາລົບຄູ, ຮັກແພງໝູ່ຄູ່ ແລະ ຮຽນໄດ້ຄະແນນດີ. ພາຍຫຼັງຮຽນຈົບຊັ້ນປະຖົມພາສາຝຣັ່ງທີ່ແຂວງສະຫວັນນະເຂດ, ເພິ່ນໄດ້ໄປຮຽນຕໍ່ທີ່ວິທະຍາໄລໂປຣເຕັກໂຕຣາ ທີ່ຮ່າໂນ້ຍ ປະເທດຫວຽດນາມ ໃນຊຸມປີ 1936 ຫາປີ 1939 ຢູ່ນະຄອນຮ່າໂນ້ຍ ໄດ້ມີຂະບວນການຕໍ່ສູ້ເລັ່ງທວງເອົາສິດເສລີພາບ ແລະ ປະຊາທິປະໄຕ. ປະທານໄກສອນ ພົມວິຫານ ກໍໄດ້ເຂົ້າຮ່ວມຂະບວນການດັ່ງກ່າວນັ້ນ. ໃນປີ 1947 ຫາປີ 1948 ປະທານໄກສອນ ພົມວິຫານ ໄດ້ເລີ່ມຊີວິດຂອງນັກປະຕິວັດໜຸ່ມ. ເພິ່ນໄດ້ເຮັດວຽກຢູ່ໃນອົງການໂຄສະນາຂອງເຂດ 12 ພາກເໜືອຫວຽດນາມ, ໄດ້ຄົ້ນຄວ້າເອກະສານ, ບົດຄວາມເຫັນ, ບົດຂຽນຕ່າງໆຂອງບັນດາຜູ້ນຳການປະຕິວັດຫວຽດນາມ ເປັນຕົ້ນແມ່ນຂອງປະທານໂຮຈິມິນ, ທ່ານເຈືອງຈິງ, ທ່ານຟາມວັນດົງ, ທ່ານຫວໍຫງຽນຢາບ ແລະ ໄດ້ອ່ານປຶ້ມກ່ຽວກັບລັດທິມາກເລນິນ, ບົດນິພົນທິດສະດີປະຕິວັດອື່ນໆ, ເຊິ່ງໄດ້ກາຍເປັນພື້ນຖານທາງດ້ານແນວຄິດ, ເປັນອາວຸດອັນແຫຼມຄົມທາງດ້ານສະຕິປັນຍາ ເພື່ອກ້າວສູ່ຄວາມເປັນຜູ້ນຳຂະບວນການຕໍ່ສູ້ຂອງປະຊາຊົນເຮົາໃນເວລາຕໍ່ມາ. ໃນວັນທີ 27 ກຸມພາ ປີ 1948 ສູນກາງພັກຄອມມູນິດອິນໂດຈີນ ໄດ້ຕົກລົງສ້າງຕັ້ງກອງຕະລຸມບອນເຂດລາວເໜືອ ແລະ ປະທານໄກສອນ ພົມວິຫານ ໄດ້ຖືກມອບໝາຍໃຫ້ເປັນຫົວໜ້າກອງຕະລຸມບອນ, ເຮັດໜ້າທີ່ກໍ່ສ້າງຮາກຖານການເມືອງ, ຈັດຕັ້ງກອງກຳລັງປະກອບອາວຸດ, ສ້າງຖານທີ່ໝັ້ນທຳອິດຂອງການປະຕິວັດຢູ່ເຂດຕາເວັນອອກສຽງເໜືອຂອງລາວ, ໂດຍເອົາບໍລິເວນລາວຮຸ່ງ, ພຽງສາ, ມອງນ້ຳ, ຜາຫຼວງຂອງເມືອງຊຽງຄໍ້, ແຂວງຫົວພັນ ເປັນໃຈກາງເຄື່ອນໄຫວປະຕິວັດ, ສ້າງຮາກຖານປະຊາຊົນ, ສ້າງອຳນາດການປົກຄອງໃໝ່, ທັງສູ້ຮົບ, ທັງຂົນຂວາຍທະຫານສັດຕູ, ທັງຈັດຕັ້ງທະຫານລາດກອງຫຼອນ ແລະ ຕ້ານການກວາດລ້າງຂອງສັດຕູ. ໃນສະພາບການທີ່ມັນຫຍຸ້ງຍາກ ຈະຕ້ອງໄດ້ສ້າງຖານທີ່ໝັ້ນ, ຈະຕ້ອງສ້າງກອງທັບຂຶ້ນ ເພື່ອຍູ້ການຕໍ່ສູ້ກູ້ຊາດ. ດັ່ງນັ້ນແມ່ນວ່າໄດ້ມີຄຳຕົກລົງຂອງພັກຄອມມິວນິດຈີນ, ຄະນະປະຈຳຂອງພັກຄອມມິວນິດຈີນ ແລະ ກໍມີບັດເຊັນໃສ່ຊື່ສະຫາຍໂຮຈິມິນ ວ່າແຕ່ງຕັ້ງໃຫ້ເຮົານີ້ ແມ່ນວ່າຕ້ອງໄປສ້າງຖານທີ່ໝັ້ນຢູ່ພາກເໜືອ ແລະ ພ້ອມກັນນັ້ນກໍຕ້ອງສ້າງກອງທະຫານປົດປ່ອຍ. ທຳອິດໄປກໍບໍ່ມີເທົ່າໃດຄົນດອກ, ມີສອງ ສາມ ສີ່ ຫ້າຄົນ. ແລ້ວບັດນີ້ບັນຫາໃຫຍ່ທີ່ສຸດແມ່ນວ່ານີ້ຕ້ອງໄດ້ສ້າງພື້ນຖານປະຊາຊົນສາກ່ອນ. ໃນເວລານັ້ນພວກເຮົາໄດ້ໄປແມ່ນຢູ່ແຕ່ປ່າຫັ້ນແລ້ວ. ຈັ່ງຄ່ອຍໆເຂົ້າມາຫາປະຊາຊົນ ເພື່ອໄດ້ໂຄສະນາສ້າງຄວາມເຂັ້ມແຂງຂຶ້ນ. ເພາະວ່າຈັດຕັ້ງກອງຫຼອນຍັງຍຶດອຳນາດໝົດແລ້ວ, ຈາກນັ້ນຈຶ່ງສ້າງຕັ້ງກອງລາຊະວົງຂຶ້ນ. ຍ້ອນໄດ້ຜ່ານການຝຶກຝົນທົດສອບຢ່າງລະອິດລະອຽວໃນຂະບວນການປະຕິວັດ, ໃນມື້ວັນທີ 6 ມັງກອນ ປີ 1949 ປະທານໄກສອນ ພົມວິຫານ ໄດ້ສະໝັກເຂົ້າເປັນສະມາຊິກພັກຄອມມິວນິດອິນໂດຈີນ ແລະ ໃນວັນທີ 28 ກໍລະກົດ ປີ 1949 ໄດ້ຖືກຮັບເປັນສະມາຊິກສົມບູນຂອງພັກ. ຕັ້ງແຕ່ນັ້ນມາ, ປະທານໄກສອນ ພົມວິຫານ ໄດ້ກ້າວເດີນບົນເສັ້ນທາງອັນສະຫວ່າງໄສວຂອງການປະຕິວັດຕາມລັດທິມາກເລນິນ ແລະ ດ້ວຍມານະຈິດອັນແນ່ວແນ່, ໂດຍບໍ່ຫວັ່ນໄຫວຄອນແຄນຕໍ່ສິ່ງທ້າທາຍທົດສອບໃດໆ ແລະ ບໍ່ທໍ້ຖອຍຍອມຈຳນົນຕໍ່ຄວາມຫຍຸ້ງຍາກ ແລະ ໄພຂົ່ມຂູ່ໃດໆທັງສິ້ນ. ວັນທີ 20 ມັງກອນ ປີ 1949 ປະທານໄກສອນ ພົມວິຫານ ໄດ້ປະກາດສ້າງຕັ້ງກອງທັບລາວອິດສະຫຼະ ແລະ ເພິ່ນໄດ້ຖືກແຕ່ງຕັ້ງເປັນຜູ້ບັນຊາການກອງທັບລາວອິດສະຫຼະ, ເຊິ່ງເປັນກຳລັງປະກອບອາວຸດປະຕິວັດທີ່ຢູ່ພາຍໃຕ້ການນຳພາໂດຍກົງ ແລະ ຮອບດ້ານຂອງພັກ. ໃນວັນທີ 22 ມີນາ ປີ 1955 ກອງປະຊຸມສ້າງຕັ້ງພັກໄດ້ໄຂຂຶ້ນ ແລະ ດຳເນີນໄປຮອດວັນທີ 6 ເມສາ ປີ 1955 ປະທານໄກສອນ ພົມວິຫານ ໄດ້ຮັບເລືອກຕັ້ງໃຫ້ເປັນເລຂາທິການຄະນະຊີ້ນຳສູນກາງພັກປະຊາຊົນລາວ, ທັງເປັນເລຂາທິການຄະນະພັກທະຫານສູນກາງ ແລະ ທັງເປັນຜູ້ບັນຊາການສູງສຸດບັນດາກຳລັງປະກອບອາວຸດ. ປີ 1955 ປະທານໄກສອນ ພົມວິຫານ ໄດ້ຊີ້ນຳນຳພາບັ້ນຮົບບຸກໂຈມຕີຂອງສັດຕູເຂົ້າສອງແຂວງເຕົ້າໂຮມ, ໄດ້ປຸກລະດົມກຳລັງປະກອບອາວຸດ ແລະ ປະຊາຊົນສອງແຂວງຕີຕ້ານຢ່າງພິລະອາດຫານ, ເຮັດໃຫ້ພວກເຂົາຖືກປະລາໄຊ. ພວກເຮົາສາມາດປົກປ້ອງຮັກສາສອງແຂວງເຕົ້າໂຮມໄວ້ຢ່າງໝັ້ນຄົງ, ເຂັ້ມແຂງ ແລະ ຂະຫຍາຍກຳລັງປະຕິວັດອອກຢ່າງກວ້າງຂວາງ. ປີ 1959 ຫາປີ 1962 ປະທານໄກສອນ ພົມວິຫານ ໄດ້ນຳພາຊີ້ນຳການຫັນທິດການຕໍ່ສູ້, ເຊິ່ງໄດ້ມີຫົວຄິດປະດິດສ້າງໃນການໝູນໃຊ້ຮູບການ ແລະ ວິທີການຕໍ່ສູ້ຢ່າງຖືກຕ້ອງສອດຄ່ອງກັບສະພາບຄວາມເປັນຈິງຂອງປະເທດເຮົາ, ຊີ້ນຳກອງພັນທີ 2 ຂອງປະເທດລາວ ຕີຜ່າວົງປິດລ້ອມຂອງສັດຕູ, ຊີ້ນຳໂດຍກົງກ່ຽວກັບແຜນການເອົາບັນດາຜູ້ນຳແນວລາວຮັກຊາດໂຕນອອກຈາກຄຸກໂພນເຄັງກັບຄືນຖານທີ່ໝັ້ນການປະຕິວັດດ້ວຍຄວາມປອດໄພ, ໄດ້ຊີ້ນຳນຳພາການປັບປຸງ ແລະ ກໍ່ສ້າງກຳລັງປະກອບອາວຸດ, ສ້າງພື້ນຖານການປະຕິວັດ, ຊີ້ນຳບັ້ນຮົບປົດປ່ອຍທົ່ງໄຫຫີນ, ຊຽງຂວາງ ແລະ ບັ້ນຮົບປົດປ່ອຍຫຼວງນ້ຳທາ. ຈາກໄຊຊະນະຂອງບັ້ນຮົບດັ່ງກ່າວນັ້ນ ໄດ້ບັງຄັບໃຫ້ຝ່າຍກົງກັນຂ້າມຕ້ອງຍອມເຈລະຈາລົງນາມໃນສັນຍາທົ່ງໄຫຫີນ, ສ້າງຕັ້ງລັດຖະບານປະສົມສາມຝ່າຍ ໃນວັນທີ 12 ມິຖຸນາ ປີ 1962. ປີ 1963 ຫາປີ 1964 ເປັນປີທີ່ຫຍຸ້ງຍາກສັບສົນ, ສັດຕູໄດ້ເພີ່ມທະວີການມ້າງເພລັດຖະບານປະສົມ ແລະ ບຸກຕີຍຶດເອົາຈຸດທີ່ຕັ້ງທີ່ສຳຄັນຂອງການປະຕິວັດ. ປະທານໄກສອນ ພົມວິຫານ ໄດ້ຊີ້ນຳກອງປະຊຸມສູນກາງພັກ ໄດ້ກຳນົດທິດສະເພາະໜ້າຂອງການປະຕິວັດ, ຕ້ອງຕໍ່ສູ້ປົກປັກຮັກສາລັດຖະບານປະສົມ, ຕໍ່ສູ້ໃຫ້ປະຕິບັດສັນຍາເສືອແນວ, ເຊີດຊູຄັນທຸງຊາດປະຊາທິປະໄຕ, ສັນຕິພາບເປັນກາງ, ອອກແຮງປັບປຸງກຳລັງປະຕິວັດໃນທຸກດ້ານ ເພື່ອຮັບປະກັນການປະຕິບັດໜ້າທີ່ສະເພາະໜ້າຂອງການປະຕິວັດ. ປີ 1974 ຫາປີ 1975 ປະທານໄກສອນ ພົມວິຫານ ໄດ້ຊີ້ນຳການຈັດຕັ້ງຝຶກອົບຮົມໃຫ້ແກ່ພະນັກງານຫຼັກແຫຼ່ງ ເພື່ອກະກຽມໃຫ້ແກ່ການລຸກຮືຍຶດອຳນາດການປົກຄອງໃນຂອບເຂດທົ່ວປະເທດ. ເພິ່ນໄດ້ລົງຊີ້ນຳນຳພາໂດຍກົງການຈັດຕັ້ງຕໍ່ສູ້ຂອງປະຊາຊົນ, ເລີ່ມຈາກການທວງເອົາສິດເສລີພາບ, ຄວາມເປັນທຳ, ກ້າວໄປເຖິງການຕໍ່ສູ້ຍາດເອົາອຳນາດການປົກຄອງມາມືປະຊາຊົນເປັນແຕ່ລະພາກສ່ວນ, ຊີ້ນຳຂະບວນການລຸກຮືຂອງປະຊາຊົນໃນ ນການໂຄ່ນລົ້ມອຳນາດການປົກຄອງເກົ່າ, ສ້າງຕັ້ງອຳນາດການປົກຄອງປະຕິວັດຂຶ້ນໃນຂອບເຂດທົ່ວປະເທດ ດ້ວຍສາມບາດຄ້ອນຍຸດທະສາດ, ສົມທົບກັບການຕໍ່ສູ້ດ້ານກົດໝາຍ ເພື່ອຍາດເອົາໄຊຊະນະຂັ້ນພື້ນຖານໃນໄລຍະສັ້ນ ໂດຍບໍ່ມີການນອງເລືອດ. ວັນທີ 1 ຫາວັນທີ 2 ທັນວາ ປີ 1975 ໃນກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ ໄດ້ປະກາດລົບລ້າງລະບອບລາຊາທິປະໄຕ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຢ່າງສະຫງ່າຜ່າເຜີຍ. ໃນກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 53 ປະຈຳເດືອນພະຈິກ 2025 ໄດ້ມີການລາຍງານກ່ຽວກັບແຜນການປະຈຳເດືອນທັນວານີ້ ຂອງອົງການປົກຄອງນະຄອນຫຼວງວຽງຈັນ. ໃນໄລຍະນີ້ຈະໄດ້ສືບຕໍ່ນຳພາຊີ້ນຳບັນດາວຽກງານສຳຄັນທີ່ຍັງຄົງຄ້າງປະກອບມີ ສືບຕໍ່ແກ້ໄຂບັນຫາຂໍ້ຫຍຸ້ງຍາກຄົງຄ້າງຂອງໂຄງການລົດເມດ່ວນ BRT ໃນການຈັດຕັ້ງປະຕິບັດໃຫ້ສາມາດດຳເນີນໄດ້ຕາມແຜນ ແລະ ມີຜົນສຳເລັດໂດຍໄວ. ສືບຕໍ່ຄົ້ນຄວ້າຮ່ວມກັບກະຊວງໂຍທາທິການ ແລະ ຂົນສົ່ງ ໂຄງການປັບປຸງເສັ້ນທາງ, ເລັ່ງຕາບຂຸມທີ່ເກີດຂຶ້ນຕາມເສັ້ນທາງສາຍຫຼັກ ແລະ ທາງຮ່ອມທີ່ເປ່ເພ, ສືບຕໍ່ວຽກງານຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຕາມເສັ້ນທາງພາຍໃນຂອບເຂດນະຄອນຫຼວງວຽງຈັນເປັນປົກກະຕິ ແລະ ໃຫ້ຕໍ່ເນື່ອງ, ໂດຍເນັ້ນໜັກໃສ່ສີ່ຕົວເມືອງເປັນຫຼັກ. ສືບຕໍ່ປະສານສົມທົບກັບຫ້ອງການວັດທະນະທຳ ແລະ ການທ່ອງທ່ຽວເກົ້າຕົວເມືອງ ໃນການປະເມີນຜົນຄືນຄອບຄົວ ແລະ ບ້ານວັດທະນະທຳ ຕິດພັນກັບບ້ານວັດທະນະທຳແບບຢ່າງ ໃຫ້ສຳເລັດຕາມແຜນການວາງໄວ້. ສືບຕໍ່ເກັບກຳຂໍ້ມູນສະເໜີເອົາວັດໂພນໄຊ ເພື່ອຮັບຮອງເປັນມໍລະດົກແຫ່ງຊາດລະດັບທ້ອງຖິ່ນຂອງນະຄອນຫຼວງວຽງຈັນ. ສືບຕໍ່ແກ້ໄຂປາກົດການຫຍໍ້ທໍ້ໃນສັງຄົມເຊັ່ນ ສຽງເນືອງນັນ, ປ້າຍໂຄສະນາ, ການຈັດກິດຈະກຳຕ່າງໆຢູ່ນະຄອນຫຼວງວຽງຈັນ. ສືບຕໍ່ປະສານສົມທົບກັບບັນດາຫົວໜ່ວຍແຮງງານ ເພື່ອຈັດຫາວຽກເຮັດງານທຳໃຫ້ແກ່ຜູ້ຕ້ອງການເຮັດວຽກ ເພື່ອໃຫ້ບັນຈຸໃສ່ຕຳແໜ່ງງານຂອງບັນດາຫົວໜ່ວຍແຮງງານ. ສືບຕໍ່ອອກໃບອະນຸຍາດນຳເຂົ້າແຮງງານຕ່າງປະເທດຂອງບັນດາຫົວໜ່ວຍແຮງງານໃນນະຄອນຫຼວງວຽງຈັນ. ສືບຕໍ່ລົງຊຸກຍູ້ບັນດາຫ້ອງການແຮງງານເກົ້າຕົວເມືອງ ກ່ຽວກັບການຂຶ້ນທະບຽນແຮງງານລາວ ແລະ ແຮງງານຕ່າງປະເທດຢູ່ຫົວໜ່ວຍແຮງງານໃຫ້ສຳເລັດ. ສືບຕໍ່ເກັບກຳຂໍ້ມູນ ແລະ ຕິດຕາມສະພາບໄພພິບັດທີ່ອາດຈະເກີດຂຶ້ນ ແລະ ວາງແຜນຕອບໂຕ້ໄພພິບັດໃນແຕ່ລະຂັ້ນ. ສືບຕໍ່ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອນຳສົ່ງຄົນຂໍທານທີ່ຍັງຕົກຄ້າງກັບຄືນສູ່ທ້ອງຖິ່ນເດີມ. ສືບຕໍ່ປະສານໃນການຮ່ວມມືກັບບັນດາໂຄງການຕ່າງໆ ເພື່ອຊ່ວຍເຫຼືອແມ່ຍິງ ແລະ ເດັກນ້ອຍທີ່ມີຄວາມສ່ຽງຕົກເປັນເຫຍື່ອຂອງການຄ້າມະນຸດ. ສືບຕໍ່ກະກຽມສ້າງຕັ້ງຫ້ອງການກາແດງຂັ້ນເມືອງຫ້າເມືອງຄື ເມືອງຫາດຊາຍຟອງ, ນາຊາຍທອງ, ໄຊທານີ, ປາກງື່ມ, ສັງທອງ. ພ້ອມນີ້ກໍຈະສືບຕໍ່ຈັດຕັ້ງປະຕິບັດວາລະແຫ່ງຊາດທີ່ຕິດພັນກັບຢາເສບຕິດຢູ່ບັນດາບ້ານ, ໂຮງຮຽນໃຫ້ປອດຢາເສບຕິດ. ເຈົ້າທ່ານຜູ້ຊົມ ແລະ ຂ່າວຕໍ່ໄປນີ້ຈະນຳທ່ານຜູ້ຊົມມາຕິດຕາມການແຂ່ງຂັນກິລາຍົກນ້ຳໜັກຄົນພິການ ໃນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ຫຼື ພາລາເກມ 2025 ຈະມີການແຂ່ງຂັນຊິງໄຊທັງໝົດ 10 ຫຼຽນຄຳ. ການແຂ່ງຂັນກິລາຍົກນ້ຳໜັກຄົນພິການ ໃນງານມະຫະກຳກິລາແຫ່ງຊາດຄັ້ງທີ 4 ຫຼື ນະຄອນຫຼວງວຽງຈັນພາລາເກມ 2025 ມີນັກກິລາຈາກ 12 ແຂວງ ແລະ ໜຶ່ງເຈົ້າພາບນະຄອນຫຼວງວຽງຈັນເຂົ້າຮ່ວມ, ໂດຍມີການຊິງໄຊທັງໝົດ 10 ຫຼຽນຄຳ ແລະ ຈະເລີ່ມເປີດສາກຂຶ້ນໃນວັນທີ 13 ທັນວານີ້. ໃນຕອນເຊົ້າຂອງວັນທີ 12 ທັນວາ 2025 ທີ່ສູນກິລາໃນຮົ່ມບູຢອງ ວິທະຍາເຂດດົງໂດກ ເມືອງໄຊທານີ ໄດ້ມີກອງປະຊຸມເຕັກນິກຈັດການແຂ່ງຂັນກິລາຍົກນ້ຳໜັກຄົນພິການ ໃນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນຮັບກຽດເປັນເຈົ້າພາບ ລະຫວ່າງວັນທີ 14 ຫາ 19 ທັນວາ 2025 ໂດຍການເຂົ້າຮ່ວມເປັນປະທານຂອງທ່ານ ຄອນພະຈັນ ໄຊຍະສຸກ ປະທານສະຫະພັນຍົກນ້ຳໜັກຄົນພິການແຫ່ງຊາດລາວ, ມີຮອງປະທານ, ເລຂາທິການຄະນະບໍລິຫານງານສະຫະພັນ, ຄະນະນຳຄູຝຶກ, ຜູ້ຕາງໜ້າຈາກ 12 ແຂວງ, ເຈົ້າພາບນະຄອນຫຼວງວຽງຈັນ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ທ່ານ ຄອນພະຈັນ ໄຊຍະສຸກ ໃຫ້ສຳພາດວ່າ, ສະເພາະກິລາຍົກນ້ຳໜັກ ແມ່ນຈະທຳການແຂ່ງຂັນກ່ອນປະເພດກິລາອື່ນໆ, ຄືເລີ່ມແຂ່ງຂັນລະຫວ່າງວັນທີ 13 ຫາ 15 ທັນວາ ທີ່ສູນກິລາໃນຮົ່ມບູຢອງ, ໂດຍມີການຊິງໄຊທັງໝົດ 10 ລຸ້ນນ້ຳໜັກຄື 10 ຫຼຽນຄຳ. ໃນນັ້ນກໍມີ 12 ແຂວງ ແລະ ໜຶ່ງເຈົ້າພາບນະຄອນຫຼວງວຽງຈັນເຂົ້າຮ່ວມປະກອບມີ ສະຫວັນນະເຂດ, ຈຳປາສັກ, ເຊກອງ, ອັດຕະປື, ຄຳມ່ວນ, ສາລະວັນ, ຜົ້ງສາລີ, ອຸດົມໄຊ, ບໍລິຄຳໄຊ, ໄຊຍະບູລີ, ຫຼວງນ້ຳທາ, ໄຊສົມບູນ ແລະ ນະຄອນຫຼວງວຽງຈັນ. ຢູ່ນະຄອນປາວຊານ ແຂວງຢູນນານ ມີສູນວັດທະນະທຳອີກແຫ່ງໜຶ່ງທີ່ໄດ້ຮັບຄວາມສົນໃຈ ແລະ ເປັນບ່ອນອະນຸລັກການຜະລິດລູກໝາກລ້ອມ ຫຼື ເມັດໝາກລ້ອມທີ່ຊາວຈີນໃຊ້ຫຼິ້ນເປັນກິລາປະເພດໜຶ່ງ ແລະ ໄດ້ຮັບຄວາມນິຍົມເປັນວົງກວ້າງມາຕັ້ງແຕ່ສະໄໝບູຮານ. ສະນັ້ນຈຶ່ງເຮັດໃຫ້ການຜະລິດລູກໝາກລ້ອມໄດ້ມີການສືບທອດກັນມາຈົນເຖິງປັດຈຸບັນ ເພື່ອຜະລິດຈຳໜ່າຍໃນຫຼາຍວິທີການ. ແຕ່ຢູ່ທີ່ນະຄອນປາວຊານກໍຄືສວນວັດທະນະທຳຢົງຈື້ ທີ່ເປັນສວນແບບຢ່າງອະນຸລັກການຜະລິດຢົງຈື້ ຫຼື ໝາກລ້ອມໃນພາສາລາວ ເປັນມໍລະດົກວັດທະນະທຳນາມະທຳທີ່ສາມາດຈັບຕ້ອງໄດ້ລະດັບຊາດ. ເນື່ອງໃນໂອກາດທີ່ຄະນະນັກຂ່າວໂທລະພາບລາວ-ຈີນ ໄດ້ເດີນທາງຮ່ວມກິດຈະກຳຢູ່ນະຄອນປາວຊານ ຈຶ່ງໄດ້ມາທ່ຽວຊົມ ແລະ ສຳຫຼວດສວນວັດທະນະທຳໝາກລ້ອມຢົງຈື້ ເຂດຫຼົງຢາງ ນະຄອນປາວຊານ ແຂວງຢູນນານ ເຊິ່ງເປັນແບບຢ່າງອັນດີເດັ່ນໃນການອະນຸລັກມໍລະດົກວັດທະນະທຳຊາດຂອງຈີນ ທີ່ມີເຕັກນິກການຜະລິດເມັດໝາກລ້ອມດ້ວຍຫີນຢົກແບບພິເສດແຫ່ງດຽວໃນໂລກ. ສວນວັດທະນະທຳໝາກລ້ອມແຫ່ງນີ້ມີຂະບວນການຜະລິດແບບດັ້ງເດີມທີ່ເປັນເອກະລັກ ໃຊ້ຫີນຢົກສີແດງ ແລະ ຫີນຢົກຂຽວມໍລະກົດບົດເປັນຝຸ່ນ ຜ່ານການຫຼອມໃນເຕົາໄຟຟ້າອຸນຫະພູມສູງເຖິງ 2,000 ກວ່າອົງສາ ຈາກຊ່າງຜູ້ຊ່ຽວຊານທີ່ມີຄວາມຊຳນານມາຫຼາຍສິບປີ ແລະ ມີການຜະລິດຕະຫຼອດ 24 ຊົ່ວໂມງ. ສຳລັບໝາກລ້ອມ ຫຼື ຢົງຈື້ ຢູ່ສະຖານທີ່ແຫ່ງນີ້ ແມ່ນໄດ້ອະນຸລັກຮັກສາ ແລະ ສືບທອດມາຫຼາຍຮ້ອຍປີ ຕັ້ງແຕ່ຍຸກລາຊະວົງໝິງ ແລະ ໄດ້ຮັບການຂຶ້ນທະບຽນເປັນມໍລະດົກວັດທະນະທຳຊາດໃນປີ 2021 ຍ້ອນການໃຊ້ວັດຖຸດິບທີ່ຫາຍາກ ແລະ ເຕັກນິກການຜະລິດທີ່ສະຫຼັບຊັບຊ້ອນ, ລວມໄປເຖິງຄວາມຊ່ຽວຊານຂອງຊ່າງທີ່ຜະລິດອອກມາຢ່າງປານີດ, ຈຶ່ງເຮັດໃຫ້ໝາກລ້ອມ ຫຼື ຢົງຈື້ ຈາກສວນແຫ່ງນີ້ມີມູນຄ່າສູງ, ລາຄາເລີ່ມຕົ້ນຕັ້ງແຕ່ຊຸດລະ 1,800 ຢວນ ຫຼື ປະມານ 6 ລ້ານກີບ ແລະ ມີລາຄາສູງສຸດເຖິງ 100,000 ຢວນຕໍ່ຊຸດ ຫຼື ປະມານ 300 ລ້ານກີບ. ປັດຈຸບັນສວນອະນຸລັກວັດທະນະທຳການຜະລິດໝາກລ້ອມແຫ່ງນີ້ ແມ່ນໄດ້ຜະລິດສົ່ງຂາຍທັງພາຍໃນປະເທດຈີນ ແລະ ສົ່ງອອກໄປຍັງຕ່າງປະເທດ, ປະກອບມີປະເທດຍີ່ປຸ່ນ ແລະ ເກົາຫຼີ. ທີ່ສຳຄັນ, ການພັດທະນາສວນວັດທະນະທຳໝາກລ້ອມ ຫຼື ຢົງຈື້ ແຫ່ງດັ່ງກ່າວ ບໍ່ພຽງແຕ່ຊ່ວຍຮັກສາມໍລະດົກວັດທະນະທຳແບບດັ້ງເດີມໄວ້, ແຕ່ຍັງສ້າງເສດຖະກິດ, ສ້າງວຽກເຮັດງານທຳໃຫ້ຊາວບ້ານ ແລະ ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເພື່ອມາສຳຜັດຄວາມອຸດົມສົມບູນທາງວັດທະນະທຳຂອງນະຄອນປາວຊານ ກໍຄືແຂວງຢູນນານຕະຫຼອດມາ. ໂດຍທ່ານ ໄທຍະພອນ ສິງທອງ ປະທານສະພາການຄ້າ ແລະ ອຸດສາຫະກຳແຂວງຄຳມ່ວນ, ທ່ານ ວໍລະພົນ ບຸດທິເດດ ປະທານສະພາອຸດສາຫະກຳແຂວງນະຄອນພະນົມ, ມີຄະນະຜູ້ແທນທັງສອງຝ່າຍເຂົ້າຮ່ວມ. ສຳລັບຫົວຂໍ້ທີ່ທັງສອງຝ່າຍນຳມາປຶກສາ ແລະ ແລກປ່ຽນຮ່ວມກັນ ລວມມີທັງໝົດເຈັດຫົວຂໍ້ຄື ການບັນທຸກນ້ຳໜັກລົດຂົນສົ່ງລະຫວ່າງປະເທດ ແລະ ລະບຽບການປັບໃໝໂຄງການກໍ່ສ້າງທາງຫຼວງແຫ່ງຊາດເລກ 12, ສະພາບການລົງທຶນຢູ່ແຂວງຄຳມ່ວນ, ຄວາມຄືບໜ້າໃນການສ້າງທ່າບົກທ່າແຂກ, ການຊຸກຍູ້ຄວາມຮ່ວມມືດ້ານການທ່ອງທ່ຽວສອງຝັ່ງຂອງ ເພື່ອເຊື່ອມໂຍງການທ່ອງທ່ຽວສອງແຂວງຄຳມ່ວນ ນະຄອນພະນົມ, ສຶກສາຄວາມເປັນໄປໄດ້ເພື່ອນຳສະເໜີພາກລັດທັງສອງປະເທດ ເພື່ອຍົກລະດັບຈາກຈຸດຜ່ອນຜັນບ້ານດ່ານປາກເຊບັ້ງໄຟ ເມືອງໜອງບົກ ແຂວງຄຳມ່ວນ ກັບເມືອງທາດພະນົມ ແຂວງນະຄອນພະນົມ ເປັນດ່ານຖາວອນ ແລະ ປະເດັນອື່ນໆທີ່ທັງສອງຝ່າຍມີຄວາມສົນໃຈຮ່ວມກັນ. ໃນວາລະການປຶກສາຫາລື ແລະ ແລກປ່ຽນບົດຮຽນ ສອງຝ່າຍໄດ້ມີຄວາມຈິງໃຈແລກປ່ຽນບົດຮຽນເຊິ່ງກັນແລະກັນ ແລະ ບົນພື້ນຖານການຮ່ວມມື ແລະ ຊ່ວຍເຫຼືອກັນ ໂດຍສະເພາະດ້ານຂໍ້ສະດວກ, ຂໍ້ຫຍຸ້ງຍາກ, ເງື່ອນໄຂ, ກາລະໂອກາດ, ຂອດຂັ້ນໃນການບໍລິການ, ການຈັບຄູ່ດ້ານທຸລະກິດ, ຕະຫຼອດເຖິງການປັບປຸງກໍ່ສ້າງດ້ານໂຄງລ່າງພື້ນຖານ, ໂດຍສະເພາະລະບົບການຂົນສົ່ງສິນຄ້າ ແລະ ອື່ນໆ. ທັງນີ້ບົນພື້ນຖານຕ່າງຝ່າຍຕ່າງມີຜົນປະໂຫຍດ ແລະ ຍົກລະດັບການພົວພັນຮ່ວມມືດ້ານການຄ້າ, ການລົງທຶນ, ການທ່ອງທ່ຽວ, ເວົ້າສະເພາະການເຊື່ອມໂຍງສາມແຂວງຄຳມ່ວນ, ນະຄອນພະນົມ, ຫາຕິ່ງ, ເວົ້າລວມ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ລາຊະອານາຈັກໄທ ແລະ ສາທາລະນະລັດ ສັງຄົມນິຍົມຫວຽດນາມ ໃຫ້ມີການເຕີບໃຫຍ່ຂະຫຍາຍຕົວ ແລະ ໂດດເດັ່ນຂຶ້ນກວ່າເກົ່າ. ພ້ອມນັ້ນ, ສອງຝ່າຍແມ່ນຍັງໄດ້ນຳເອົາເນື້ອໃນຈິດໃຈ ແລະ ຂໍ້ສະເໜີຂອງແຕ່ລະຝ່າຍຈາກຜົນຂອງກອງປະຊຸມໃນຄັ້ງນີ້ ເພື່ອນຳໄປສະເໜີຕໍ່ໃຫ້ພາກສ່ວນທີ່ກ່ຽວຂ້ອງ ກໍຄືການນຳຂັ້ນສູງພາຍໃນແຂວງຂອງຕົນ ເພື່ອຄົ້ນຄວ້າ ແລະ ພິຈາລະນາ ເພື່ອກ້າວໄປສູ່ຂອດຂັ້ນການຈັດຕັ້ງປະຕິບັດຮ່ວມກັນທີ່ເປັນຮູບປະທຳ. ທິກຸນ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ມີຜູ້ຕາງໜ້າຈາກກະຊວງ, ສະພາການຄ້າ, ບັນດາຫົວໜ່ວຍທຸລະກິດ ແລະ ໂຄງການລາວທັບ 037 ເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ເພື່ອເຜີຍແຜ່ກົດໝາຍວ່າດ້ວຍທະບຽນສານສະບັບປັບປຸງ ແລະ ຄຳແນະນຳກ່ຽວກັບການຈັດຕັ້ງປະຕິບັດກົດໝາຍວ່າດ້ວຍທະບຽນສານ ສະບັບເລກທີ 1786/ກຍ ລົງວັນທີ 28 ທັນວາ 2023 ໃຫ້ແກ່ບັນດາຫົວໜ່ວຍທຸລະກິດທັງພາຍໃນ ແລະ ຕ່າງປະເທດຢູ່ ສປປ ລາວ ເພື່ອແນໃສ່ເຮັດໃຫ້ບັນດາຫົວໜ່ວຍທຸລະກິດໄດ້ຮັບຮູ້ ແລະ ເຂົ້າໃຈຢ່າງກວ້າງຂວາງເລິກເຊິ່ງ, ພ້ອມທັງນຳໄປຈັດຕັ້ງປະຕິບັດໃຫ້ມີຜົນສັກສິດ. ພາຍຫຼັງຮັບຟັງການເຜີຍແຜ່ນິຕິກຳດັ່ງກ່າວແລ້ວ, ຜູ້ເຂົ້າຮ່ວມກອງປະຊຸມກໍຍັງໄດ້ມີການແລກປ່ຽນຄຳຄິດຄຳເຫັນເຊິ່ງກັນແລະກັນ ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດວຽກງານດັ່ງກ່າວມີຄວາມໂປ່ງໃສ, ເປັນເອກະພາບ, ແນໃສ່ການປົກປ້ອງສິດ ແລະ ຜົນປະໂຫຍດຂອງບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດຕາມກົດໝາຍ. ພິທີຈັດຂຶ້ນໃນວັນທີ 10 ທັນວາ 2025 ໂດຍການຝຶກອົບຮົມໃຫ້ສີ່ຕົວເມືອງຂອງແຂວງເຊກອງຄື ເມືອງດາກຈຶງ, ເມືອງກະລຶມ, ເມືອງລະມາມ ແລະ ເມືອງທ່າແຕງ ເພື່ອສ້າງຄວາມເຂັ້ມແຂງ ແລະ ປັບປຸງຜະລິດຕະພາບໃນຂະບວນການຜະລິດ ໃຫ້ຫົວໜ່ວຍຈຸລະວິສາຫະກິດຂະໜາດນ້ອຍ ແລະ ກາງ ທີ່ຜະລິດ ແລະ ປຸງແຕ່ງກະສິກຳເປັນສິນຄ້າ, ໂດຍການເຂົ້າຮ່ວມຂອງທ່ານ ຄຳແສນ ພະສະແຫວງ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງເຊກອງ, ມີທ່ານ ສຸວັນ ສອຍທະວົງສາ ຮອງປະທານຄະນະກຳມະການປົກຄອງເມືອງທ່າແຕງ, ມີຄູຝຶກມາຈາກເມືອງປາກຊ່ອງ ແລະ ນັກສຳມະນາກອນເຂົ້າຮ່ວມ. ໃນພິທີ, ທ່ານ ຄຳແສນ ພະສະແຫວງ ໄດ້ກ່າວວ່າ, ພິທີຝຶກອົບຮົມໂຄງການສ້າງຄວາມເຂັ້ມແຂງ ແລະ ປັບປຸງຜະລິດຕະພາບໃນຂະບວນການຜະລິດໃຫ້ຫົວໜ່ວຍຈຸລະວິສາຫະກິດຂະໜາດນ້ອຍ ແລະ ກາງ ທີ່ຜະລິດ ແລະ ປຸງແຕ່ງກະສິກຳເປັນສິນຄ້າ ກາເຟສີ່ຕົວເມືອງຂອງແຂວງເຊກອງ ໄດ້ຮັບການໃຫ້ສະໜັບສະໜູນໂດຍກອງທຶນສົ່ງເສີມຈຸລະວິສາຫະກິດຂະໜາດນ້ອຍ ແລະ ກາງ, ທັງມີຄວາມໝາຍຄວາມສຳຄັນຫຼາຍ, ເຊິ່ງນັກສຳມະນາກອນ 41 ທ່ານ, ຍິງ 17 ທ່ານ ຈະໄດ້ພ້ອມກັນຮັບຟັງການບັນຍາຍເນື້ອໃນຫົວຂໍ້ຕ່າງໆ ຈາກຄູຝຶກທີ່ມີຄວາມຮູ້ຄວາມສາມາດ, ມີປະສົບການເປັນຕົ້ນ ເຕັກນິກການປູກກາເຟ ແລະ ຄັດເລືອກແນວພັນ, ການບົວລະບັດຮັກສາ ແລະ ການເກັບມ້ຽນກາເຟ, ການເກັບກູ້ກາເຟໃຫ້ຖືກວິທີ ແລະ ມີຄຸນນະພາບ, ການແປຮູບຜະລິດຕະພັນກາເຟເປັນສິນຄ້າ ແລະ ການເຂົ້າຫາຕະຫຼາດ. ພ້ອມນີ້, ນັກສຳມະນາກອນຈະໄດ້ລົງຢ້ຽມຢາມບັນດາຈຸລະວິສາຫະກິດຂະໜາດນ້ອຍ ແລະ ກາງ ທີ່ຜະລິດ ແລະ ປຸງແຕ່ງກະສິກຳເປັນສິນຄ້າ ກາເຟ ໜຶ່ງຫາສາມຫົວໜ່ວຍ ເພື່ອເບິ່ງແຍງບົວລະບັດຮັກສາຂະບວນການຜະລິດປຸງແຕ່ງຜະລິດຕະພັນກາເຟພາຍໃນເມືອງທ່າແຕງຕື່ມອີກ. ພ້ອມທັງທ່ານຍັງໄດ້ຮຽກຮ້ອງມາຍັງຄູຝຶກ ແລະ ນັກສຳມະນາກອນ ຈົ່ງໄດ້ພ້ອມກັນເຊີດຊູຄວາມຮັບຜິດຊອບໃຫ້ສູງ, ໃຊ້ທຸກສະຕິປັນຍາສຸມຈິດສຸມໃຈເຂົ້າໃນການຄົ້ນຄວ້າ, ປະກອບຄຳຄິດຄຳເຫັນຢ່າງກົງໄປກົງມາຕໍ່ບັ້ນຝຶກອົບຮົມໃນຄັ້ງນີ້ ແລະ ໃຫ້ບັນລຸຜົນສຳເລັດຢ່າງສະຫງ່າງາມ.